ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນຈັນທີ 10 ພະຈິກ 2025 ຮັບໜ້າທີ່ລາຍງານຂ່າວທ່ຽງໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊັ່ນເຄີຍ, ຂ່າວທ່ຽງພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ໂດຍສະເພາະກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາຊຸດທີ 9 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 10 ພະຈິກ ທີ່ສະພາແຫ່ງຊາດ, ໂດຍໄດ້ເລັງໃສ່ຄົ້ນຄວ້າພິຈາລະນາ ແລະ ຮັບຮອງຫຼາຍບັນຫາທີ່ສຳຄັນຂອງຊາດ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໄດ້ໄຂຂຶ້ນຢ່າງເປັນທາງການໃນເຊົ້າຂອງວັນທີ 10 ພະຈິກ 2025 ນີ້. ໂດຍກອງປະຊຸມຄັ້ງນີ້ຈະໄດ້ມີການຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຫຼາຍບັນຫາສຳຄັນຂອງຊາດ. ສຳລັບກອງປະຊຸມຄັ້ງນີ້ກໍແມ່ນກອງປະຊຸມຄັ້ງສຸດທ້າຍຂອງສະພາແຫ່ງຊາດຊຸດທີ 9 ເຊິ່ງຈະໄດ້ມີການພິຈາລະນາ ແລະ ຮັບຮອງເອົາບັນຫາທີ່ສຳຄັນໂດຍພື້ນຖານຂອງປະເທດຊາດ, ເປັນຕົ້ນກໍແມ່ນບົດລາຍງານໂດຍສັງເຂບຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025. ກອງປະຊຸມໄດ້ໄຂຂຶ້ນພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງ, ຜູ້ຊົງຄຸນວຸດທິ, ບັນດາທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ບັນດາສະມາຊິກສະພາແຫ່ງຊາດ ທີ່ເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າເຂົ້າຮ່ວມ. ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການວ່າ, ກອງປະຊຸມຄັ້ງນີ້ເປັນກອງປະຊຸມຄັ້ງສຸດທ້າຍຂອງສະພາແຫ່ງຊາດຊຸດທີ 9 ຈະພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນ ບົດລາຍງານໂດຍສັງເຂບຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025 ປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ແຜນເງິນຕາປະຈຳປີ 2025, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ປະຈຳປີ 2026, ແຜນພັດທະນາງົບປະມານແຫ່ງລັດ 5 ປີ 2026 ເຖິງ 2030 ປະຈຳປີ 2026 ແລະ ຮ່າງແຜນເງິນຕາປະຈຳປີ 2026, ການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍ, ວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນຮອດປີ 2025 ແລະ ເງິນເກີນແຜນປີ 2024, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີ 2021 ເຖິງ 2025 ແລະ ທິດທາງແຜນການໃນຕໍ່ໜ້າ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະ 5 ປີ 2021 ເຖິງ 2025 ແລະ ທິດທາງຕໍ່ໜ້າ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນຂອງການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານການກວດກາຕາມຜົນຂອງການກວດສອບປີ 2023 ຂອງອົງການກວດກາແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງສານປະຊາຊົນສູງສຸດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10, ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10, ບົດລາຍງານການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ມອບໃບຢັ້ງຢືນການສຳເລັດໜ້າທີ່ ແລະ ຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. ກອງປະຊຸມສະໄໝສາມັນເທື່ອທີ 10 ຄັ້ງນີ້ ຈະໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ. ສະນັ້ນ, ເພື່ອຮັບປະກັນເຮັດໃຫ້ການຕົກລົງຂອງກອງປະຊຸມມີຄຸນນະພາບ, ມີໝາກມີຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນກ່ຽວຂ້ອງ ຈົ່ງພ້ອມກັນເປັນຈິດໜຶ່ງໃຈດຽວ, ທຸ່ມເທເຫື່ອແຮງສະຕິປັນຍາເຂົ້າໃນການດຳເນີນກອງປະຊຸມສະພາແຫ່ງຊາດໃຫ້ມີຄວາມສຳເລັດທຸກປະການ. ເປັນຕົ້ນ ການສະໜອງຂໍ້ມູນ, ການຄົ້ນຄວ້າວິເຄາະວິໄຈບັນຫາຕ່າງໆໃຫ້ລະອຽດຈະແຈ້ງ, ເພື່ອເຮັດໃຫ້ການພິຈາລະນາຮັບຮອງບັນຫາສຳຄັນຂອງຊາດ ມີຄວາມສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ນຳເອົາຜົນປະໂຫຍດຕົວຈິງມາສູ່ປະເທດຊາດ ກໍຄືປະຊາຊົນບັນດາເຜົ່າ. ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງນຳໃຊ້ສິດປະຊາທິປະໄຕຂອງຕົນ ຕາມລັດຖະທຳມະນູນ, ກົດໝາຍທີ່ໄດ້ກຳນົດໄວ້, ເສີມຂະຫຍາຍຫົວຄິດປະດິດສ້າງ, ເຊີດຊູຄວາມຮັບຜິດຊອບການເມືອງຂອງຕົນ ໃນການສຸມສະຕິປັນຍາເຂົ້າໃນການຄົ້ນຄວ້າເນື້ອໃນຢ່າງເລິກເຊິ່ງ, ປະກອບຄວາມເຫັນຕໍ່ບັນຫາຕ່າງໆຢ່າງຖີ່ຖ້ວນ, ສ້າງສັນຮັດກຸມພາວະວິໄສມີເຫດມີຜົນ, ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ, ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດຊາດໃນປັດຈຸບັນ, ພ້ອມກັນຊອກຫາວິທີການ, ມາດຕະການແກ້ໄຂທີ່ແທດເໝາະກັບຄວາມເປັນຈິງ ແລະ ມີຂໍ້ສະເໜີຕໍ່ລັດຖະບານ ເພື່ອນຳໄປພິຈາລະນາແກ້ໄຂຕໍ່ບັນຫາຮີບດ່ວນ, ເຄັ່ງຮ້ອນ ທີ່ປະຊາຊົນ ກໍຄືສັງຄົມຄອງຄອຍໃຫ້ພວກນີ້ແກ້ໄຂ ເພື່ອໃຫ້ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ ກໍເພື່ອສ້າງຄວາມເປັນເອກະພາບສູງຕໍ່ບັນດາເນື້ອໃນທີ່ສຳຄັນມາຄົ້ນຄວ້າພິຈາລະນາໃນກອງປະຊຸມຄັ້ງນີ້ໃຫ້ມີປະສິດທິຜົນ, ສາມາດຮັບຮອງອອກເປັນມະຕິ ແລະ ນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳຢ່າງແທ້ຈິງ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ນອກຈາກນັ້ນ, ກອງປະຊຸມຄັ້ງນີ້ກໍໄດ້ຮັບຟັງການຊີ້ແຈງຂອງສະມາຊິກລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງຈຳນວນໜຶ່ງ ຕໍ່ຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ ເພື່ອຮັບປະກັນເຮັດໃຫ້ການຕົກລົງຂອງກອງປະຊຸມມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້. ທ່ານຜູ້ຊົມທີ່ເຄົາລົບ, ແລະ ນີ້ກໍຄືພາບບັນຍາກາດໃນການດຳເນີນກອງປະຊຸມສຳລັບພາກເຊົ້ານີ້. ສ່ວນວ່າພາກບ່າຍໃນວາລະຂອງການດຳເນີນກອງປະຊຸມຈະມີຄວາມຄືບໜ້າຂຶ້ນແນວໃດ, ທ່ານສາມາດຕິດຕາມຮັບຊົມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ຂອບໃຈການລາຍງານຈາກທີມຂ່າວໂທລະພາບແຫ່ງຊາດລາວ. ການນຳຂັ້ນສູງຕິດຕາມ ແລະ ຊົມການສະແດງທົດລອງຂອງກ້ອນກຳລັງສວນສະໜາມ ປກສ ປກສ. ພິທີສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ປະສານກ້ອນກຳລັງ ປກສ ປກສ ຄັ້ງທີ 2 ຈັດຂຶ້ນໃນວັນທີ 6 ພະຈິກ 2025 ທີ່ວິທະຍາຄານນາຍທະຫານບົກກົມມະດຳ, ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານ ປກສ ປກສ ຂັ້ນສູນກາງ, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍບັນດາຄະນະນຳກົມໃຫຍ່ ປກສ ປກສ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ປະສານກ້ອນກຳລັງ ປກສ ປກສ ຄັ້ງທີ 2 ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທ ດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ທັງນີ້ກໍເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່, ການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນປະກອບ, ວິທີການ, ວາລະດຳເນີນການຈັດຕັ້ງການໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ໄປຕໍ່ທີ່ສູນກາງແນວລາວສ້າງຊາດ ປາຖະກະຖາສອງວັນປະຫວັດສາດຂອງຊາດ. ການເຜີຍແຜ່ເອກະສານດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ທີ່ສູນກາງແນວລາວສ້າງຊາດ, ໂດຍການເຜີຍແຜ່ຂອງທ່ານ ຄຳພອຍ ວັນນະສານ ຮອງປະທານສູນກາງແນວລາວສ້າງຊາດ, ມີທ່ານນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດເຂົ້າຮ່ວມຮັບຟັງ, ພ້ອມດ້ວຍຄະນະນຳ ແລະ ພະນັກງານສະມາຊິກພັກ. ທ່ານ ຄຳພອຍ ວັນນະສານ ໄດ້ກ່າວວ່າ 50 ປີກ່ອນ, ປະເທດເຮົາຕົກຢູ່ໃນພາຍໃຕ້ການປົກຄອງຂອງຈັກກະພັດຝຣັ່ງ. ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານ. ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຝຣັ່ງ ແລະ ຜູ້ມີອຳນາດຢູ່ແຕ່ລະທ້ອງຖິ່ນ. ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຈຳກັດຫຼາຍ, ລະບົບໂຮງຮຽນມີແຕ່ສຳລັບລູກຫຼານຂອງຜູ້ທີ່ມີຖານະໃນສັງຄົມ. ຊາວບ້ານສ່ວນໃຫຍ່ບໍ່ໄດ້ຮັບໂອກາດໃນການເຂົ້າຮຽນ. ພື້ນຖານໂຄງລ່າງພາຍໃນປະເທດຖືກສົງຄາມທຳລາຍຢ່າງໜັກໜ່ວງ, ແຕ່ປະຊາຊົນບັນດາເຜົ່າບໍ່ໄດ້ທໍ້ຖອຍ ແລະ ບໍ່ໄດ້ຈຳຍອມຈຳນົນສັດຕູ. ຄວາມຄຽດແຄ້ນຍິ່ງເພີ່ມທະວີ, ຂະບວນການຕໍ່ສູ້ກໍນັບມື້ຍົກລະດັບຂຶ້ນ, ກາຍເປັນຂະບວນການຕໍ່ສູ້ຂອງມະຫາຊົນທີ່ຂະຫຍາຍອອກກວ້າງຂວາງທົ່ວປະເທດ ແລະ ກຳລັງຕໍ່ສູ້ປະຕິວັດທີ່ນັບມື້ນັບເຕີບໃຫຍ່ຂະຫຍາຍຕົວ. ຫຼັງຈາກພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນໃນປີ 1930, ອິດທິພົນຂອງພັກຄອມມູນິດອິນໂດຈີນໄດ້ຂະຫຍາຍຕົວແຮງ ແລະ ກວ້າງຂວາງຢູ່ສາມປະເທດອິນໂດຈີນໃນປີ 1934. ຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນໂດຍພັກຄອມມູນິດອິນໂດຈີນ. ພາຍໃຕ້ການນຳພາຂອງຄະນະພັກແຄວ້ນລາວ, ຂະບວນການຕໍ່ສູ້ຂອງປະຊາຊົນລາວສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ຈົນສາມາດຍຶດອຳນາດການປົກຄອງ ແລະ ປະກາດເອກະລາດໃນວັນທີ 12 ຕຸລາ 1945. ໄຊຊະນະດັ່ງກ່າວມີຄວາມໝາຍທາງປະຫວັດສາດອັນສຳຄັນສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຂອງຕົນ, ພາຍຫຼັງທີ່ຕົກເປັນຂ້ອຍຂ້າ, ຖືກກົດຂີ່ມາເປັນເວລາ 100 ກວ່າປີ. ແລະ ໃນວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ທີ່ດຳເນີນຢູ່ນະຄອນຫຼວງວຽງຈັນ ໄດ້ປະກາດຢ່າງສະຫງ່າຜ່າເຜີຍ ລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນແທນ, ເຮັດໃຫ້ການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ເປັນການສິ້ນສຸດແອບຄອບຄອງອັນໂຫດຮ້າຍສາມານຂອງສັກດີນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດລົງໄດ້ໂດຍສິ້ນເຊີງ. ໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ກ້າວຂຶ້ນສັງຄົມນິຍົມຂອງຊາດລາວເຮົາ, ແມ່ນໄຊຊະນະປະຫວັດສາດທີ່ມີຄວາມໝາຍ, ຍຸກສະໄໝອັນເລິກເຊິ່ງ, ເປັນໝາກຜົນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມເສຍສະຫຼະ, ຄວາມຍາກລຳບາກຕະຫຼອດໄລຍະຫຼາຍສິບປີຂອງປະຊາຊົນລາວ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ຂອງພັກປະຊາຊົນປະຕິວັດລາວໃນປັດຈຸບັນ. ພ້ອມນັ້ນຍັງໄດ້ຮັບຟັງການເຜີຍແຜ່ເອກະສານວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງປະທານໄກສອນ ພົມວິຫານ ແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນ, ເປັນນັກຮົບ, ເປັນນັກຮັກຊາດຜູ້ຍິ່ງໃຫຍ່, ມີນ້ຳໃຈເສຍສະຫຼະສູງສົ່ງ, ນັກປະຕິວັດສຸດກົກສຸດປາຍ ແລະ ຮັບໃຊ້ປະຊາຊົນໝົດຈິດໝົດໃຈ, ມີຄວາມດຸໝັ່ນພາກພຽນ, ຊອກຮູ້ຮ່ຳຮຽນຢ່າງບໍ່ຢຸດຢັ້ງ, ມີທັດສະນະມະຫາຊົນ, ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີ ແລະ ມີນ້ຳໃຈສາກົນອັນຜ່ອງໃສ. ກອງປະຊຸມຮັບຮອງດ້ານຫຼັກການວິໄສທັດຮອດປີ 2035, ຍຸດທະສາດການພັດທະນາຮອດປີ 2030 ແລະ ແຜນພັດທະນາອົງການກວດສອບແຫ່ງລັດປີ 2026. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 7 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຮ່ວມຂອງທ່ານ ບຸນເລີດ ເທບວົງສາ ຮອງປະທານອົງການກວດສອບແຫ່ງລັດ ແລະ ທ່ານ ໂທມັສ ລາມາ ອຸປະທູດປະເທດລຸກຊຳບວກ, ມີທ່ານ ໂຣເບີດ ເດວາລາ ຜູ້ຕາງໜ້າປະຈຳການຫ້ອງການອາຊີວຽງຈັນ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ, ໂດຍໄດ້ຮັບການສະໜັບສະໜູນຈາກປະເທດລຸກຊຳບວກ. ຮອງສາດສະດາຈານ ປະລິນຍາເອກ ໂພສີ ຈັນມິງ ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ ເຊິ່ງເປັນຫົວໜ້າຄະນະຮັບຜິດຊອບ ໄດ້ລາຍງານໂດຍຫຍໍ້ກ່ຽວກັບລະບົບຂະບວນການກະກຽມ ແລະ ທາບທາມຮ່າງວິໄສທັດຮອດປີ 2035, ຍຸດທະສາດການພັດທະນາຮອດປີ 2030 ແລະ ແຜນພັດທະນາອົງການກວດສອບແຫ່ງລັດຮອດປີ 2026 ເພື່ອຄົ້ນຄວ້າ, ປັບປຸງ ແລະ ເປັນເອກະພາບກັນທາງດ້ານເນື້ອໃນໃຫ້ມີຄວາມຄົບຖ້ວນ, ເລິກເຊິ່ງ, ຖືກກັບຄວາມເປັນຈິງ ແລະ ໃຫ້ສາມາດຮັບຮອງໄດ້ໂດຍເນື້ອໃນ. ໃນຕົ້ນຕໍຂອງບົດດັ່ງກ່າວ ແມ່ນໄດ້ກຳນົດອອກເປັນຫົກວິໄສທັດ ແລະ ຍຸດທະສາດໃນການພັດທະນາອົງການກວດສອບແຫ່ງລັດ ຄື ຍຸດທະສາດການພັດທະນາ ແລະ ປັບປຸງກົງຈັກການຈັດຕັ້ງ, ຍຸດທະສາດການພັດທະນາດ້ານບຸກຄະລາກອນ, ຍຸດທະສາດການພັດທະນາ ແລະ ສ້າງຄວາມເຂັ້ມແຂງດ້ານວຽກງານວິຊາສະເພາະ, ຍຸດທະສາດວຽກງານການສ້າງ ແລະ ປັບປຸງນິຕິກຳ, ຍຸດທະສາດການພັດທະນາພື້ນຖານໂຄງລ່າງ ແລະ ການຫັນເປັນທັນສະໄໝ ແລະ ຍຸດທະສາດການຮ່ວມມື ແລະ ເຊື່ອມໂຍງກັບສາກົນ ເພື່ອເສີມຂະຫຍາຍດ້ານຕັ້ງໜ້າ, ປັບປຸງແກ້ໄຂຈຸດອ່ອນຄົງຄ້າງ, ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດເຫັນ ເພື່ອເປັນເອກະພາບກັນຮັບຮອງເອົາດ້ານຫຼັກການວິໄສທັດຮອດປີ 2035, ຍຸດທະສາດການພັດທະນາຮອດປີ 2030 ແລະ ແຜນພັດທະນາອົງການກວດສອບແຫ່ງລັດຮອດປີ 2026. ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມປຶກສາຫາລືທາງດ້ານວິຊາການກ່ຽວກັບແຜນຮັບມືສຸກເສີນ, ແຜນຜັງຂັ້ນຕອນການອະນຸມັດການຫຼຸດຜ່ອນ, ງານວິເຄາະບົກຜ່ອງດ້ານຄວບຄຸມຄວາມສ່ຽງໄພພິບັດ. ກອງປະຊຸມໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ໂດຍມີຄະນະກົມ, ຜູ້ຕາງໜ້າຈາກກອງເລຂາຄະນະກຳມະການຄຸ້ມຄອງໄພພິບັດແຫ່ງຊາດ, ຕາງໜ້າຈາກ SDC ຜູ້ໃຫ້ທຶນງົບປະມານຊ່ວຍເຫຼືອໃນການຄວບຄຸມຄວາມປອດໄພເຂື່ອນ, ພ້ອມດ້ວຍອົງການຈັດຕັ້ງສາກົນປະຈຳລາວ, ຄູ່ຮ່ວມງານ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ວິທູນ ລະບັນດິດ ທຸມມະບຸດ ຮອງກົມພະລັງງານ, ອຸດສາຫະກຳ ແລະ ການຄ້າ ໃນນາມເປັນປະທານກອງປະຊຸມກ່າວວ່າ, ວຽກງານແຜນຮັບມືສຸກເສີນແມ່ນວຽກງານໜຶ່ງທີ່ສຳຄັນສຳລັບການພັດທະນາເຂື່ອນໄຟຟ້ານ້ຳຕົກຢູ່ໃນ ສປປ ລາວ ແລະ ຍັງໄດ້ລະບຸວຽກດັ່ງກ່າວເຂົ້າໄວ້ໃນກົດໝາຍວ່າດ້ວຍຄວາມປອດໄພຂອງເຂື່ອນ ເພື່ອຫຼຸດຜ່ອນຜົນກະທົບທີ່ອາດເກີດຂຶ້ນຕໍ່ກັບສິ່ງແວດລ້ອມ, ສັງຄົມ, ຊີວິດ ແລະ ຊັບສິນຂອງປະຊາຊົນທີ່ອາໄສຢູ່ລຸ່ມເຂື່ອນ. ໂດຍກົມພະລັງງານ, ກະຊວງອຸດສາຫະກຳ ແລະ ການຄ້າ ແມ່ນມີໜ້າທີ່ເປັນຈຸດປະສານງານວຽກງານແຜນຮັບມືສຸກເສີນ ແລະ ລົງເລິກໃນການຄົ້ນຄວ້າດ້ານເຕັກນິກຂອງແຜນຮັບມືສຸກເສີນຂອງທຸກໂຄງການເຂື່ອນໄຟຟ້າທີ່ຢູ່ໃນໄລຍະການກໍ່ສ້າງ, ການກັກເກັບນ້ຳ ແລະ ດຳເນີນງານຂອງເຂື່ອນ, ໂດຍສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງແຮງງານ ແລະ ສະຫວັດດີການສັງຄົມ. ກອງປະຊຸມດັ່ງກ່າວນີ້ຈຶ່ງມີການປຶກສາຫາລືຮ່ວມກັນກ່ຽວກັບບົດລາຍງານການວິເຄາະຊ່ອງວ່າງ ການເຊື່ອມສານລະຫວ່າງການຄຸ້ມຄອງຄວາມສ່ຽງໄພພິບັດ ແລະ ຄວາມປອດໄພຂອງເຂື່ອນ ໃນການສ້າງແຜນຮັບມືສຸກເສີນ ຈາກຊ່ຽວຊານຈາກປະເທດສະວິດເຊີແລນ ທີ່ໄດ້ວິເຄາະໄວ້ເພື່ອເຮັດໃຫ້ກົນໄກປະສານງານຂັ້ນອົງການຈັດຕັ້ງ ເພື່ອຄວາມປອດໄພຂອງເຂື່ອນ ໂດຍອີງໃສ່ບົດຮຽນທີ່ດີຂອງສາກົນ ໃຫ້ມີປະສິດທິຜົນ, ໂດຍສະເພາະກ່ຽວກັບຄວາມຮັບຜິດຊອບຂອງການຈັດຕັ້ງຂັ້ນສູນກາງ, ແຂວງ ແລະ ບັນດາເຈົ້າຂອງເຂື່ອນ ໃນການຄຸ້ມຄອງບັນດາຄວາມສ່ຽງທີ່ຕິດພັນກັບບັນຫາເຂື່ອນແຕກ ແລະ ນ້ຳຖ້ວມຢູ່ບໍລິເວນລຸ່ມເຂື່ອນ, ພ້ອມທັງບັນດາກົນໄກຂອດປະສານງານໃນການສ້າງ ແລະ ຈັດຕັ້ງປະຕິບັດແຜນຮັບມືສຸກເສີນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ.